ບາຍດີ ສະບາຍດີພີ່ນ້ອງ. ກະມື້ນີ້ກະມາພົບປະສັງສັນກັບງານບຸນກອງເຂົ້າຢູ່ທີ່ບ້ານໂຄກກົງເດີພີ່ນ້ອງເດີ. ແລ້ວກະພາພີ່ນ້ອງມາຊົມບັນຍາກາດ ມາພົບປະສັງສັນກັບບັນຍາກາດໃນງານບຸນ ກະໄດ້ມີຍາປູ່ຜ້າຂາວ ເພິ່ນກະໄດ້ນຳຕົ້ນ ຫຼືວ່າຮົ່ມເງິນຮົ່ມຄຳ ໄດ້ມາທອດຖວາຍ ຫຼືວ່າມາຮ່ວມສ້າງສາລາຢູ່ທີ່ບ້ານໂຄກກົງເດີພີ່ນ້ອງເດີ. ຍັງຫາກະກຽມສະຖານທີ່ພີ່ນ້ອງ ຍັງບໍ່ລຽບຮ້ອຍ ກະຕາມສະພາບ ສົງໄສສະລະລະ ແຕ່ກະມີຫຼາຍຢູ່ດອກ ແຕ່ລະຄົນ ແຕ່ລະຄົນ. ນີ້ເປັນຮົ່ມເງິນຮົ່ມຄຳເດີພີ່ນ້ອງເດີ ທີ່ຍາປູ່ຜ້າຂາວເພິ່ນໄດ້ນຳມາປະກອບສ່ວນເຂົ້າທາງພຸດທະສາສະໜາທຳເດີພີ່ນ້ອງເດີ. ທາງເບື້ອງນີ້ແມ່ນຮົ່ມເງິນຮົ່ມຄຳຂອງຍາປູ່ຜ້າຂາວທັງນັ້ນ ຍັງຊິມີອີກ ໄດ້ນຳມາ ປະກອບສ່ວນ ໃຫ້ມັນລຽບຮ້ອຍ. ແລະກະພ້ອມດ້ວຍຍາດຕິພີ່ນ້ອງຊາວພຸດທະສາສະນິກະຊົນທັງຫຼາຍ ເຈົ້າສັດທານາວາດ ຈາກບ້ານເໜືອບ້ານໃຕ້ ໄດ້ມາຮ່ວມອະນຸໂມທະນາປະກອບສ່ວນເດີພີ່ນ້ອງເດີ. ທັງສິນທັງທຳ ທັງພຸດທະສາສະໜາ ປະກອບສ່ວນສ້າງສາລາ. ອັນນີ້ຄືເຈົ້າສັດທານາວາດທີ່ມາຈາກທຸກສາລະທິດພີ່ນ້ອງ ທຸກສາລະທິດໄດ້ມາຮ່ວມສ້າງບຸນສ້າງກຸສົນ ເປັນເຈົ້າພາບເຈົ້າສັດທານຳຊາວບ້ານໂຄກກົງ ໄດ້ສ້າງບຸນກອງເຂົ້າ ຖືວ່າເປັນບຸນປະຈຳປີເນາະພີ່ນ້ອງເນາະ. ເບື້ອງນີ້ກໍເປັນເຈົ້າສັດທານາວາດຄືກັນເດີພີ່ນ້ອງເດີ ມາທຸກສາລະທິດ. ທຸກສາລະທິດ ທຸກສາລະທິດ ພີ່ນ້ອງ ທຸກສາລະທິດມາແລ້ວ. ກໍມີແຂກທາງໄກ ແຂກທາງເໜືອ ທາງໃຕ້ ມາຮ່ວມອະນຸໂມທະນາທານ ສ້າງບຸນສ້າງກຸສົນ ແລະກະມາປະກອບສ່ວນບຸນສ່ວນກຸສົນນຳຍາປູ່ຜ້າຂາວ ແລະກະເຈົ້າສັດທານາວາດຕ່າງໆ ມາປະກອບສ່ວນເຂົ້າໃນງານບຸນກອງເຂົ້າຂອງຊາວບ້ານໂຄກກົງເດີພີ່ນ້ອງເດີ. ນີ້ເດີພີ່ນ້ອງເດີ. ເດີນທາງມາຈາກບ້ານສະໜາມ ເມືອງ ນີ້ກໍຄືກອງເຂົ້າໃຫຍ່ເດີພີ່ນ້ອງເດີ ກອງເຂົ້າໃຫຍ່. ມີປັດໄຈຢູ່ 50,000 ກີບ ແຜ່ຕະລຸງ ແຜ່ຕະລອງໜຶ່ງຜືນ ໝອນໜຶ່ງໜ່ວຍ ກ້ວຍໜຶ່ງຫວີ. ແຕ່ວ່າໃນງານນີ້ເພິ່ນເອົາບຸນກອງເຂົ້າ ອັນນີ້ຄືບຸນກອງເຂົ້າໃຫຍ່ເດີພີ່ນ້ອງເດີ ກອງເຂົ້າໃຫຍ່ເພິ່ນໄດ້ສ້າງ ແຕ່ຈະບໍ່ເປັນຫຍັງ ເອົາໄວ້ ຂໍໃຫ້ທ່ານຍາດໂຍມທັງສາມທ່ານ ເປັນຮີດຄອງປະເພນີ ຄວາມສຸກຄວາມຈະເລີນຫຼາຍ ທຸກໂສກໂລກໄພສຸກ ແຕ່ລະປີ ແຕ່ລະປີເພິ່ນກໍໄດ້ເອົາທຸກໆປີເດີພີ່ນ້ອງເດີ ຖືວ່າງານບຸນກອງເຂົ້າກໍຖືເປັນຮີດຄອງປະເພນີຂອງເພິ່ນເນາະ ບຸນປະຈຳປີເດີພີ່ນ້ອງເດີ. ເນາະ ຫາຍຈາກໂລຄາພະຍາດ ວັດໃດໃຫ້ປ່ວຍຊ່ວຍບໍ່ໃຫ້ເຫັນ ເຫັນບໍ່ໃຫ້ພໍ້ ພໍ້ແຕ່ຄວາມສຸກຄວາມຈະເລີນ ຈະເລີນໃນຊັບສິນສົມບັດ ຈະເລີນໃນອາຍຸວັນນະ.